າຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການເລື່ອງເລົ່າປະຈຳອາທິດ. ທ່ານຜູ້ຊົມ ເຮົາພົບກັນໃນອາທິດນີ້ ມີຫຼາຍເລື່ອງທີ່ຈະມາເລົ່າຕໍ່ທ່ານຜູ້ຊົມ, ເປັນຕົ້ນນັ້ນກໍແມ່ນເລື່ອງກ່ຽວກັບທາງບໍລິສັດເບຍລາວໄດ້ຈັດກິດຈະກຳພາບັນດາຕົວແທນຈຳໜ່າຍທີ່ມີຍອດຂາຍທະລຸເປົ້າໄປທ່ອງທ່ຽວເຖິງປະເທດສິງກະໂປ ແລະ ພ້ອມດຽວກັນນີ້ກໍໄດ້ມີການມອບລາງວັນໃຫ້ກັບຜູ້ທີ່ເຂົ້າຮ່ວມໃນງານນີ້ ໂດຍການຈັບສະຫຼາກໄປເປັນແພັກເກັດຂອງການທ່ອງທ່ຽວນຳອີກ. ແລະ ນອກຈາກນັ້ນທ່ານຜູ້ຊົມ ໃນອາທິດນີ້ຍັງມີເລື່ອງທີ່ເອົາວ່າເປັນເລື່ອງທີ່ເສົ້າສະຫຼົດກໍວ່າໄດ້ເນາະ ຈາກເຫດການລົດເມຕົກເຫວຢູ່ທາງໄປຫຼວງພະບາງ ກໍຄືເຂດເມືອງນານຂອງແຂວງຫຼວງພະບາງ ເຮັດໃຫ້ມີຜູ້ທີ່ເສຍຊີວິດຈຳນວນ 13 ຄົນດ້ວຍກັນຕໍ່ກັບເຫດການດັ່ງກ່າວນີ້. ແລະ ນອກຈາກນັ້ນຍັງມີເລື່ອງໜ້າເສົ້າສຳລັບລົດໂດຍສານຂົນແຮງງານລາວຢູ່ທີ່ປະເທດໄທນີ້ ໄດ້ເກີດອຸບັດຕິເຫດຕຳກັບລົດພ່ວງຢູ່ທີ່ຈັງຫວັດສະແກ້ວຂອງປະເທດໄທ. ເຫດການດັ່ງກ່າວນີ້ເຮັດໃຫ້ມີຜູ້ທີ່ເສຍຊີວິດຈຳນວນ 11 ຄົນດ້ວຍກັນ. ແລະ ພ້ອມດຽວກັນນີ້ຍັງມີເລື່ອງກ່ຽວກັບທາງເຮືອບິນເຮລິຄອບເຕີຂອງທາງກຳລັງປ້ອງກັນຊາດ ກະຊວງປ້ອງກັນປະເທດ ໄດ້ມີການລົງຈອດແບບສຸກເສີນຢູ່ເທິງພູແຫ່ງໜຶ່ງ, ແຕ່ວ່າເຫດການດັ່ງກ່າວນີ້ບໍ່ມີຜູ້ໃດໄດ້ຮັບບາດເຈັບ ຫຼືວ່າເສຍຊີວິດ. ນອກຈາກນັ້ນຍັງມີເລື່ອງກ່ຽວກັບທາງນັກໂດດຈ້ອງຍິງທີ່ໄດ້ມີການຝຶກຊ້ອມການໂດດຈ້ອງໃນອາທິດທີ່ຜ່ານມາ, ຫຼາຍຄົນກໍໄດ້ຕິດຕາມຂ່າວຜ່ານທາງໂຊຊຽວມີເດຍກັນໄປແລ້ວ, ເຊິ່ງນັກໂດດຈ້ອງຍິງດັ່ງກ່າວນີ້ໄດ້ມີການລົງແບບຜິດເປົ້າ, ແຕ່ວ່າໂຊກດີບາດເຈັບພຽງແຕ່ເລັກນ້ອຍເນາະ. ເຮົາມີລາຍລະອຽດມາເລົ່າສຳລັບເລື່ອງດັ່ງກ່າວນີ້. ທຳອິດນີ້ເຮົາມາເບິ່ງກັນທີ່ກິດຈະກຳດີໆຂອງທາງບໍລິສັດເບຍລາວ, ເຊິ່ງໄດ້ມີການຈັດກິດຈະກຳໃນການຕອບແທນບັນດາສາຂາຈຳໜ່າຍ ນັບຕັ້ງແຕ່ເໜືອຮອດໃຕ້. ໂດຍການຈັດກິດຈະກຳດັ່ງກ່າວນີ້ແມ່ນເພື່ອເປັນການຕອບແທນບັນດາສາຂາຈຳໜ່າຍໃນທົ່ວປະເທດ ຜູ້ທີ່ມີຍອດຂາຍຕາມເປົ້າ ກໍຄືການແຂ່ງຂັນການຊະນະການຂາຍນັ້ນເອງ, ໂດຍການພາໄປທ່ອງທ່ຽວທີ່ປະເທດສິງກະໂປ ຈຳນວນ 4 ວັນ 3 ຄືນດ້ວຍກັນ. ໂດຍກິດຈະກຳໃນຄັ້ງນີ້ຖືວ່າເພິ່ນຈັດຂຶ້ນນີ້ ກ່ອນໜ້ານີ້ຈັດຂຶ້ນມາ 2 ປີແລ້ວ, ປີນີ້ກໍເປັນປີທີ 3 ສຳລັບກິດຈະກຳດີໆແບບນີ້, ໂດຍໄດ້ມີການຄັດເລືອກເອົາຕົວແທນຈຳໜ່າຍສາຂາທາງພາກເໜືອ, ພາກກາງ ແລະ ພາກໃຕ້, ສາຂາທີ່ມີຄະແນນຕາມເປົ້າທີ່ໄດ້ມີການກຳນົດເອົາໄວ້ກ່ຽວກັບຍອດການຂາຍ, ໂດຍການຄັດເລືອກເອົາຕົວແທນຜູ້ທີ່ຊະນະເລີດໃນການແຂ່ງຂັນການຂາຍນີ້ ເດີນທາງໄປທ່ອງທ່ຽວຢູ່ທີ່ປະເທດສິງກະໂປ 4 ວັນ 3 ຄືນ, ໂດຍແມ່ນບໍລິສັດເນັກທ່ອງທ່ຽວເປັນຜູ້ຈັດທົວ ແລະ ເຂົ້າຮ່ວມພ້ອມທັງນຳທີມການເດີນທາງໄປທ່ອງທ່ຽວໃນຄັ້ງນີ້ ໂດຍແມ່ນທ່ານ ມິເກວ ເອເລແມນ ຜູ້ອຳນວຍການດ້ານການຂາຍ ແລະ ຈັດຈຳໜ່າຍຂອງທາງບໍລິສັດເບຍລາວ, ທ່ານ ພອນໄຊ ອິນສົມ ຜູ້ຈັດການການຈັດຈຳໜ່າຍ, ທ່ານ ໃຈເພັດ ບູລົມ ຜູ້ຊ່ວຍອຳນວຍການຝ່າຍຂາຍ ແລະ ທ່ານ ບຸນລ້ຽງ ພົມມະສອນ ຜູ້ຈັດການພາກ, ພ້ອມດ້ວຍບັນດາຕົວແທນຈຳໜ່າຍທັງສາມພາກ, ເຊິ່ງມີທັງພາກເໜືອ, ພາກກາງ ແລະ ພາກໃຕ້, ຜູ້ທີ່ມີຄະແນນຊະນະເລີດໃນການແຂ່ງຂັນການຂາຍ ຫຼືວ່າຍອດຂາຍເປັນໄປຕາມເປົ້າທີ່ທາງບໍລິສັດເບຍລາວເພິ່ນໄດ້ມີການກຳນົດເອົາໄວ້ໃຫ້ ເພື່ອເດີນທາງໄປທ່ອງທ່ຽວທີ່ປະເທດສິງກະໂປ. ໃນໂອກາດທີ່ເດີນທາງໄປທ່ອງທ່ຽວທີ່ປະເທດສິງກະໂປໃນຄັ້ງນີ້, ທາງບໍລິສັດເບຍລາວກໍໄດ້ມີການຈັດກິດຈະກຳການຈັດງານລ້ຽງຂຶ້ນມາ ເພື່ອເປັນການຂອບໃຈ ແລະ ກໍເພື່ອເປັນການສະຫຼອງໃຫ້ແກ່ຕົວແທນຈຳໜ່າຍທີ່ສາມາດມີຍອດຂາຍທະລຸເປົ້າໄດ້. ໂດຍທາງທ່ານ ມິເກວ ເອເລແມນ ຜູ້ອຳນວຍການດ້ານການຂາຍ ແລະ ຈັດຈຳໜ່າຍຂອງທາງບໍລິສັດເບຍລາວ, ທ່ານກໍໄດ້ກ່າວຂອບໃຈບັນດາຕົວແທນຈຳໜ່າຍດັ່ງກ່າວນີ້, ໂດຍທາງທ່ານໄດ້ກ່າວໃນງານລ້ຽງການສະເຫຼີມສະຫຼອງ, ທ່ານໃຫ້ຮູ້ວ່າ ທ່ານຮູ້ສຶກດີໃຈທີ່ຕົວແທນຈຳໜ່າຍໃນແຕ່ລະພາກແມ່ນສາມາດເຮັດຍອດຂາຍໄດ້ດີ ແລະ ກໍມີຜົນງານຢ່າງຕໍ່ເນື່ອງໃນທຸກໆປີ. ນອກຈາກນີ້ ທ່ານກໍຍັງໄດ້ຢ້ຳຕື່ມອີກວ່າ ຂໍໃຫ້ແຕ່ລະພາກ, ແຕ່ລະສາຂາຈຳໜ່າຍນີ້ ຈົ່ງຮັກສາໄດ້ເຖິງຜົນງານທີ່ດີເດັ່ນແບບນີ້ຕະຫຼອດໄປ. ພ້ອມດຽວນີ້ ທ່ານກໍຍັງໄດ້ຢ້ຳຕື່ມອີກວ່າ ທາງບໍລິສັດເບຍລາວແມ່ນມີຫຼາກຫຼາຍຜະລິດຕະພັນທີ່ໄດ້ຜະລິດອອກມາຮັບໃຊ້ສັງຄົມ. ນອກຈາກຈະມີເບຍແລ້ວ ກໍຍັງມີເຄື່ອງດື່ມເປັນປະເພດນ້ຳອັດລົມ, ນ້ຳຫວານ ແລະ ກໍນ້ຳດື່ມຫົວເສືອທີ່ມີຄຸນນະພາບອອກຮັບໃຊ້ສັງຄົມ. ແລະ ໃນໂອກາດທີ່ເດີນທາງໄປເຂົ້າຮ່ວມໃນການນຳທີມໄປທ່ອງທ່ຽວໃນຄັ້ງນີ້, ທາງທ່ານ ພອນໄຊ ອິນສົມ ຜູ້ຈັດການດ້ານການຈັດຈຳໜ່າຍຂອງທາງບໍລິສັດເບຍລາວ, ທ່ານກໍໄດ້ໃຫ້ສຳພາດກ່ຽວກັບຈຸດປະສົງຂອງການນຳທີມໄປທ່ອງທ່ຽວໃນຄັ້ງນີ້ວ່າ. ການທີ່ພາລູກຄ້າມາທ່ຽວຢູ່ສິງກະໂປໃນປີນີ້ ແມ່ນລູກຄ້າທີ່ໄດ້ຊະນະການແຂ່ງຂັນຍອດຂາຍເນາະ, ເຊິ່ງວ່າເຮົາມາທັງເບິດກໍແມ່ນຢູ່ 58 ຄົນເນາະ, ທີ່ມາທ່ຽວສິງກະໂປເນາະ. ເຊິ່ງວ່າກິດຈະກຳຫຼັກໆຂອງການມາທ່ຽວກໍແມ່ນເລື່ອງການຊົມທິວທັດຂອງສິງກະໂປເນາະ ແລ້ວກໍເຮົາກໍມີງານລ້ຽງເນາະ ເຊິ່ງວ່າກໍໄດ້ມີການມອບລາງວັນເນາະ ໃຫ້ກັບຜູ້ໂຊກດີເນາະ ເຊິ່ງວ່າລາງວັນນັ້ນກໍມີລາງວັນໄປທົວຊຽງໄຮ້ ໄປທົວເກົາຫຼີ ຮົງກົງເນາະ. ອັນນີ້ຄືວ່າຜູ້ທີ່ໄດ້ກໍຖືວ່າເປັນ ເຂົາເອີ້ນໂຊກຄັ້ງທີສອງເນາະ ໄປແລ້ວອາດຈະກັບບ້ານ ອາດຈະໄດ້ໄປອີກເນາະ. ອັນນີ້ກໍຂໍຊົມເຊີຍເນາະ ນຳຜູ້ທີ່ໄດ້ຮັບລາງວັນເພີ່ມເນາະ. ອັນນີ້ຂໍຊົມເຊີຍ ອັນໜຶ່ງ ຂ້າພະເຈົ້າຂໍຊົມເຊີຍ ແລ້ວກໍມາຍັງບໍລິສັດທົວເນາະ ເນັກ ທີ່ໄດ້ນຳພາທີມງານພວກເຮົາເນາະ ຕົວແທນ ແລ້ວກໍທາງຕົວແທນຈາກບໍລິສັດເບຍ ທີ່ໄດ້ມາຮ່ວມ ທີ່ໄດ້ມາເດີນທາງໃນມື້ນີ້ ໃນຄັ້ງນີ້ເນາະ. ສະນັ້ນ ຂ້າພະເຈົ້າຂໍຂອບໃຈຫຼາຍໆເນາະ ທີ່ວ່າມີການຈັດສັນທີ່ດີເນາະ ມີການກະກຽມທີ່ດີເນາະ ຖືວ່າອາຫານແຕ່ລະຄາບກໍຖືວ່າແຊບເນາະ. ຂ້າພະເຈົ້າຂໍຂອບໃຈຫຼາຍ. ກິດຈະກຳການແຂ່ງຂັນນີ້ ຫຼືວ່າພາລູກຄ້າມາທົວນີ້ ເຮົາກໍໄດ້ຈັດມາຕະຫຼອດເນາະ ຊຶ່ງປີກາຍນີ້ເຮົາກໍໄດ້ໄປເກົາຫຼີເນາະ ແຕ່ປີໜ້ານີ້ເຮົາກໍບໍ່ຮູ້ວ່າຊິໄດ້ໄປໃດເທື່ອ ແຕ່ຄິດວ່າເປັນບ່ອນໜຶ່ງທີ່ແບບທຸກຄົນກໍຢາກໄປເນາະ ແຕ່ວ່າອັນນີ້ຂໍບໍ່ເວົ້າກ່ອນຊະ ປີໜ້າວ່າຊິໄປໃສເນາະ ແຕ່ຄິດວ່າມັນເປັນໂປຣແກຣມທີ່ດີ ແລ້ວກໍເຮົາກໍໄດ້ມີໂອກາດເນາະ ຕົວແທນທີ່ມີຄວາມຕັ້ງໃຈໃນການເຮັດທຸລະກິດເນາະ ກໍຊິເຮັດໃຫ້ມີກຳລັງໃຈຂຶ້ນເນາະ ເພື່ອນີ້ເປັນການຂອງຂວັນເດ້ ຈາກບໍລິສັດເບຍລາວ. ແລ້ວຜູ້ທີ່ຍັງບໍ່ທັນໄດ້ເປົ້າປີນີ້ເປັນຈັ່ງໃດ ເຂົາເຈົ້າຈະຕ້ອງເຮັດແນວໃດແດ່ ເປັນຂວັນກຳລັງໃຈໃຫ້ແດ່ ເນາະ. ສຳລັບຜູ້ທີ່ບໍ່ໄດ້ມາເນາະ ກໍບໍ່ແມ່ນນ້ອຍໃຈເນາະ ພວກເຮົາກໍມີການແຂ່ງຂັນກັນ ສະນັ້ນແຕ່ລະທ່ານກໍຕ້ອງໄດ້ອອກແຮງເນາະ ຜູ້ທີ່ຕ້ອງການມາເນາະ ເພາະວ່າເຮົາກໍມີ ເຮົາບໍ່ສາມາດເອົາທຸກທ່ານມາໄດ້ເນາະ 155 ຕົວແທນໄດ້ ເຮົາກໍຊິມີແຕ່ 50 ຕົວແທນເນາະ. ສະນັ້ນຜູ້ໃດທີ່ບໍ່ໄດ້ມາ ແລ້ວກໍຂໍໃຫ້ມີຄວາມເອົາໃຈໃສ່ ແລ້ວກໍຕັ້ງໃຈໃນການຂະຫຍາຍການຂາຍເນາະ. ຮ່ວມເດີນທາງໄປທ່ອງທ່ຽວທີ່ປະເທດສິງກະໂປໃນຄັ້ງນີ້ ຖືວ່າເປັນກຸ່ມໃຫຍ່ເລີຍ, ເຊິ່ງມີເຖິງ 60 ກວ່າຄົນທີ່ຮ່ວມເດີນທາງໄປນຳກັນ ແລະ ໃນການຈັດກິດຈະກຳຄັ້ງນີ້ ທາງບໍລິສັດເບຍລາວກໍຍັງໄດ້ມີການມອບລາງວັນໃຫ້ແກ່ຕົວແທນຈຳໜ່າຍທີ່ເຂົ້າຮ່ວມໃນການເດີນທາງໄປທ່ອງທ່ຽວທີ່ປະເທດສິງກະໂປໃນຄັ້ງນີ້, ໂດຍເພິ່ນມີສາມລາງວັນທີ່ມາມອບໃຫ້ກັບບັນດາຕົວແທນຈຳໜ່າຍ ດ້ວຍການຮ່ວມກັນຈັບສະຫຼາກແຈກໂຊກໃຫ້ກັບບັນດາຕົວແທນຜູ້ທີ່ໄດ້ຮ່ວມເດີນທາງໄປທ່ອງທ່ຽວທີ່ປະເທດສິງກະໂປໃນຄັ້ງນີ້. ໂດຍລາງວັນມີທັງໝົດສາມລາງວັນ. ລາງວັນທີໜຶ່ງນີ້ໄດ້ແກ່ ນາງ ຈັນສີ ແສງຄຳຢອງ ເຊິ່ງເປັນຕົວແທນຈຳໜ່າຍຈາກນະຄອນຫຼວງວຽງຈັນ ໄດ້ຮັບລາງວັນເປັນແພັກເກດທ່ອງທ່ຽວໄປທ່ຽວທີ່ຊຽງໄຮ້ ຈູໂຈ ອູຊີ ແລະກະທ່ຽວຊົມດິສນີແລນ 5 ວັນ 6 ຄືນດ້ວຍກັນ ດ້ວຍມູນຄ່າແມ່ນ 7,990,000 ກີບເນາະ, ໂດຍມີໄດ້ໜຶ່ງລາງວັນສຳລັບລາງວັນທີໜຶ່ງ. ລາງວັນທີສອງນີ້ກໍໄດ້ໜຶ່ງລາງວັນເຊັ່ນດຽວກັນ. ຜູ້ທີ່ໂຊກດີໄດ້ແກ່ນາງ ວິໄລວັນ ສຸພາທອງ ໄດ້ແພັກເກດຂອງການໄປທ່ອງທ່ຽວແມ່ນຮົງກົງ ມາເກົາ ຈູໄຮ ເຊິນເຈິ້ນ ເວລາແມ່ນ 5 ວັນ 4 ຄືນ ດ້ວຍມູນຄ່າແມ່ນ 5,990,000 ກີບ. ສ່ວນລາງວັນທີສາມກໍແມ່ນ ລາງວັນທີສອງນີ້ເປັນຕົວແທນຈຳໜ່າຍຈາກທາງບໍລິຄຳໄຊ ຈາກແຂວງບໍລິຄຳໄຊ. ລາງວັນທີສາມແມ່ນຕົກເປັນຂອງສາຂາຈຳໜ່າຍຈາກທາງແຂວງສາລະວັນ, ໂດຍຜູ້ທີ່ໂຊກດີແມ່ນນາງ ຈັນທະຈອນ ບຸບຜາວັນ ໂດຍໄດ້ແພັກເກດຂອງການໄປທ່ອງທ່ຽວທີ່ເກົາຫຼີ ເອເວີແລນ 5 ວັນ 4 ຄືນ ດ້ວຍມູນຄ່າແມ່ນ 4,590,000. ອັນນີ້ລາງວັນຜູ້ທີ່ໂຊກດີນີ້ແມ່ນໄດ້ລາງວັນລະໜຶ່ງທ່ານ. ບັນຍາກາດໃນງານລ້ຽງມື້ນັ້ນແມ່ນມີບັນຍາກາດທີ່ຄຶກຄື້ນມ່ວນຊື່ນ, ຕ່າງຄົນກໍໄດ້ຮັບຄວາມເບີກບານມ່ວນຊື່ນ ແລ້ວຍັງມາຮ່ວມລຸ້ນໃນການຮັບໂຊກຈາກທາງບໍລິສັດເບຍລາວ ທີ່ເປັນການຈັດຂຶ້ນມາພິເສດໃຫ້ກັບບັນດາຕົວແທນຈຳໜ່າຍຜູ້ທີ່ມີຍອດຂາຍດີເດັ່ນປະຈຳປີ 2019 ແລະ ໃນໂອກາດດັ່ງກ່າວນີ້ ທາງລາຍການຂອງພວກເຮົາກໍໄດ້ສຳພາດຜູ້ທີ່ໂຊກດີທັງສາມທ່ານ ພ້ອມກັບຜູ້ທີ່ເຂົ້າຮ່ວມໃນການເດີນທາງໄປທ່ອງທ່ຽວ ເຊິ່ງເປັນຕົວແທນໃຫ້ແກ່ແຂວງທາງພາກເໜືອ, ພາກກາງ ແລະ ພາກໃຕ້. ໄປຟັງ. ສະບາຍດີ, ເຮົາມາຈາກຕົວແທນຄອນມະນີສາລະວັນ. ເຮົາມາປີທຳອິດຂອງການທ່ອງທ່ຽວທີ່ປະເທດສິງກະໂປ ແລ້ວກະການທ່ອງທ່ຽວເຮົາກໍປະທັບໃຈຫຼາຍ ແລ້ວກະການບໍລິການຂອງພະນັກງານຂອງບໍລິສັດກະໃຫ້ຄວາມສຳຄັນຂອງເຮົາຫຼາຍ. ເຮົາຊິພະຍາຍາມເຮັດຍອດຂາຍໃຫ້ໄດ້ປີໜ້າ ໃຫ້ເຮົາໄດ້ໄປທ່ຽວອີກ. ອ້ ເພາະວ່າທ່ານເປັນຜູ້ທີ່ໂຊກດີທີ່ໄດ້ຮັບລາງວັນຈາກການແຈກໃນຄ່ຳຄືນທີ່ຜ່ານມາເນາະ. ຮູ້ສຶກແນວໃດແດ່ກັບລາງວັນນີ້? ຮູ້ສຶກຕື່ນເຕັ້ນ ແລ້ວກະດີໃຈ ບໍ່ຄິດວ່າຊິໄດ້. ໄດ້ລາງວັນໄປໃສເນາະ? ໄປທ່ຽວປະເທດເກົາຫຼີ. ແມ່ເຮັດມາໄດ້ 4-5 ປີໜຶ່ງນະ ບໍ່ດົນເນາະລູກເນາະ ຫາກະໄດ້ 4-5 ປີ ເລີຍວ່າໄດ້ມານຳເບຍລາວຄັ້ງທຳອິດ. ດີໃຈຫຼາຍເດີ ມາກັບເບຍລາວ ມ່ວນ ທັງໄດ້ລາງວັນເນາະ. ລາງວັນແມ່ຫັ້ນນະແມ່ນບໍລິສັດແມ່ຫັ້ນນະ ສາຂາວ່າຊີ້ຊະ ໄກ່ແກ້ວວົງໄຊເນາະ ຢູ່ນາເລົາ ຂອງນະຄອນຫຼວງ. ເປັນຈັ່ງໃດການບໍລິການ ການພາທ່ຽວ ອາຫານການກິນ ທີ່ພັກ ພໍໃຈບໍ່ແມ່? ພໍໃຈທຸກຢ່າງ ມ່ວນແຊບທຸກຢ່າງເນາະ ພໍໃຈເບິດ. ເປັນຈັ່ງໃດ ຄືຮູ້ວ່າໄດ້ລາງວັນທີໜຶ່ງບໍ່? ເຮັດຈັ່ງໃດຢາກໄດ້ລາງວັນທີໜຶ່ງ? ແມ່ນແລ້ວ ໂອ້ ດີໃຈຫຼາຍເດີລູກເດີ ແມ່ດີໃຈຫຼາຍ ໄດ້ລາງວັນທີໜຶ່ງຂອງເບຍລາວເພິ່ນເອົາໃຫ້ເນາະ ແມ່ສຸດທີ່ດີໃຈ. ເພິ່ນໃຫ້ໄປທ່ຽວໃສ? ເພິ່ນໃຫ້ໄປທ່ຽວອັນນ່າ ຈີນ ແມ່ນຫຍັງ ໄປທ່ຽວຈີນລູກ ຮົງກົງ. ໂອ້ ປີໜ້າເປັນຈັ່ງໃດ ຄິດວ່າແມ່ຈະໃຫ້ໄດ້ເປົ້າອີກບໍ່? ແມ່ຊິເພີ່ມໃຫ້ໄດ້ເປົ້າອີກ ໃຫ້ໄດ້ໄປອີກປີໜຶ່ງອີກ ໃຫ້ລູກສາວໄດ້ໄປນຳເນາະ. ນາງວິໄລວັນ ອັນນ່າ ມາຈາກແຂວງບໍລິຄຳໄຊ ເປັນຕົວແທນແຂວງບໍລິຄຳໄຊ ປາກຊັນ. ຮູ້ສຶກເປັນກຽດທີ່ວ່າໄດ້ມາທ່ຽວນຳບໍລິສັດເບຍລາວ ທີ່ວ່າຍອດຂາຍດີ ໄດ້ຂາຍດີ ຢູ່ໃນອັນແຂວງບໍລິຄຳໄຊ. ຜ່ານມາເຮົາເຄີຍມາທ່ຽວແບບນີ້ບໍ່? ມາແຕ່ລະປີມາ ເຄີຍມາທ່ຽວ. ປີນີ້ປີ ກິດຈະກຳນີ້ດີບໍ່? ກິດຈະກຳນີ້ດີ ພາກພູມໃຈທີ່ວ່າໄດ້ມາທ່ຽວ ອັນນ່າ ໃນຈຳນວນທີ່ວ່າຕົວແທນ. ຂອບໃຈເບຍລາວທີ່ວ່າໄດ້ມາທ່ອງທ່ຽວ ໄດ້ມາທ່ອງທ່ຽວກັບເບຍລາວ ແລ້ວກໍຂໍ ອັນນ່າ ຂອບໃຈຫຼາຍໆ ທີ່ວ່າປີນີ້ ແລ້ວກໍປີຕໍ່ໆໄປ ກໍຂໍໃຫ້ໄດ້ມາທ່ຽວນຳເພິ່ນອີກ. ຂໍຂອບໃຈ. ອັນນີ້ແມ່ນລຸງເຊນເນາະ ຕົວແທນເບຍລາວຢູ່ແຂວງວຽງຈັນເນາະ. ປີນີ້ຖືວ່າໄດ້ມາທ່ອງທ່ຽວຢູ່ສິງກະໂປນຳບໍລິສັດເບຍລາວ ແລ້ວກະເພາະວ່າເພິ່ນພາໄປທ່ຽວຢູ່ສິງກະໂປນີ້ ຖືວ່າແມ່ນມັກແທ້ໆ ແລ້ວແມ່ນຢູ່ອັນນ່າ ສວນສະໜຸກ ແລ້ວກະໂຮງແຮມຫ້າດາວ ແລ້ວກະມີບ່ອນໄຟແສງສີໃນຄ່ຳຄືນເນາະ. ຖືວ່າມັກທີ່ສຸດເລີຍສອງບ່ອນ ແລ້ວກະອາຫານການກິນກະຖືວ່າເພິ່ນບໍລິການດີ ແລ້ວກະພາເຂົ້າຮ້ານອາຫານທີ່ຫຼູໆ ແລ້ວກະອາຫານທີ່ແຊບໆເນາະ ເພາະວ່າເພິ່ນກໍຮັບຕ້ອນຢ່າງເຕັມທີ່ເນາະ. ລຸງນີ້ກໍໄດ້ທ່ຽວນຳເບຍລາວໄດ້ 3-4 ປີແລ້ວເນາະ ຖືວ່າໄດ້ມາເກືອບທຸກໆປີເລີຍເນາະ. ຂໍຂອບໃຈ. ເຈົ້າ ການບໍລິການເປັນຈັ່ງໃດ? ເພິ່ນບໍລິການເຮົາ ຖືວ່າການບໍລິການຂອງເພິ່ນນີ້ແມ່ນບໍລິການດີທີ່ສຸດເນາະ ເພິ່ນເອົາໃຈລູກຄ້າເນາະ ເພື່ອການທ່ອງທ່ຽວຖືວ່າສຳຄັນເນາະ ຖືວ່າປີນີ້ຖືວ່າເປັນປີພິເສດເລີຍ ທາງເບຍລາວເພິ່ນນຳພາມາເນາະ. ສະບາຍດີ ມາຈາກຕົວແທນພຸດທະນິຍົມອັດຕະປື. ເປັນຈັ່ງໃດມາທ່ຽວຊຸດນີ້ ເພິ່ນພາໄປທ່ຽວໃສແດ່? ດີໃຈຫຼາຍ ບໍລິສັດເບຍລາວໄດ້ນຳທ່ຽວປະເທດສິງກະໂປເນາະ ມ່ວນສຸດໆ. ປີຜ່ານມາເຄີຍໄດ້ມາທ່ຽວກັບເບຍລາວແບບນີ້ບໍ່? ເຄີຍ ປີຜ່ານມາເຄີຍໄປທ່ຽວເກົາຫຼີນຳບໍລິສັດເບຍລາວ ແຕ່ຄິດວ່າຢາກຕັ້ງໃຈຢາກໄປອີກປີຕໍ່ມາ ປີຕໍ່ໆໄປນີ້ເນາະ. ເອົາ ເຮັດແນວໃດຈຶ່ງໄດ້ມາທ່ຽວແບບນີ້? ອັນ ທຳເປົ້າໄດ້ຫຼາຍຂອງບໍລິສັດເດ້ ໄດ້ທຳໄດ້ເປົ້າຂອງບໍລິສັດທີ່ເພິ່ນວາງໄວ້ໃຫ້. ຂ້າພະເຈົ້າເອງກໍຄືມາຈາກຕົວແທນຈຳໜ່າຍຮ້ານຈິນຕະນາເນາະ ນະຄອນຫຼວງວຽງຈັນ. ກໍເປັນລູກຄ້າຂາຍເບຍລາວມາໄດ້ 9 ປີ 10 ປີນີ້ແຫຼະ. ແຕ່ລະປີເພິ່ນກໍຈະມີຍອດຂາຍໃຫ້ເຮົາຕັ້ງເປົ້າໄວ້ເນາະ. ຖ້າຜູ້ໃດໄດ້ຍອດຂາຍ ຫຼື ທະລຸເປົ້າຫັ້ນນະ ກໍຈະມີທົວຕ່າງປະເທດ. ສຳລັບຂ້າພະເຈົ້າເອງກໍໄດ້ໄປສາມປະເທດແລ້ວທີ່ວ່າຊ້ອນກັນເນາະ ຄືໄປສິງກະໂປປີທີໜຶ່ງ ແລ້ວກະເກົາຫຼີ ແລ້ວກະມາເລເຊຍ. ຄືປະທັບໃຈຫຼາຍ ແຕ່ລະປະເທດທີ່ພາໄປເນາະ ເພິ່ນກໍຈະພາໄປທ່ຽວບ່ອນງາມໆ ແລ້ວກະພານອນໂຮງແຮມທີ່ວ່າ ອັນ ຫ້າດາວ ສີ່ດາວ ແລ້ວກະພາທ່ຽວບ່ອນງາມໆ ແລ້ວກະກິນແຊບໆ. ຂໍເຊີນຊວນເດີພີ່ນ້ອງທີ່ເປັນລູກຄ້າເບຍລາວແຕ່ລະຄົນນະ ຕັ້ງໃຈເດີ ໃຫ້ໄດ້ທະລຸເປົ້າເດີ ປີຕໍ່ໄປຊິໄດ້ມາທົວນຳກັນອີກເນາະ. ຂອບໃຈບໍລິສັດເບຍລາວ. ສຳລັບກິດຈະກຳດີໆແບບນີ້ ທ່ານຜູ້ຊົມ ຍັງບໍ່ຈົບພຽງເທົ່ານີ້ ເພາະວ່າກິດຈະກຳແບບນີ້ແມ່ນເພິ່ນມີຈັດຂຶ້ນແບບທຸກໆປີເລີຍເນາະ. ປີນີ້ແມ່ນເປັນປີທີສາມແລ້ວທີ່ເພິ່ນຈັດຂຶ້ນສຳລັບກິດຈະກຳດັ່ງກ່າວນີ້ ແລະກໍຫວັງວ່າໂອກາດໜ້າເນາະ ທາງສາຂາຈຳໜ່າຍເພິ່ນບອກວ່າໂອກາດໜ້າທາງບໍລິສັດເບຍລາວຈະຈັດກິດຈະກຳດີໆແບບນີ້ຂຶ້ນມາອີກ. ທ່ານຜູ້ຊົມ ຈາກນີ້ໄປນັ້ນເຮົາຈະພັກກ່ອນ, ຫຼັງຈາກນັ້ນກັບມາຮັບຊົມໄລຍະທີສອງຂອງລາຍການ ຍັງມີເລື່ອງກ່ຽວກັບເຫດການທີ່ລົດເມຕົກເຫວ ຢູ່ທີ່ເມືອງນານ ແຂວງຫຼວງພະບາງ ເຮັດໃຫ້ມີຜູ້ທີ່ເສຍຊີວິດຈາກເຫດການດັ່ງກ່າວນີ້ຈຳນວນ 13 ຄົນ ພ້ອມກັບເລື່ອງກ່ຽວກັບຜູ້ໂດຍສານແຮງງານລາວທີ່ໄດ້ເກີດອຸບັດຕິເຫດທີ່ຈັງຫວັດສະແກ້ວຂອງປະເທດໄທ. ເຫດການດັ່ງກ່າວນີ້ມີຜູ້ເສຍຊີວິດທັງໝົດ 11 ຄົນ. ຈັກໜ່ອຍມາຟັງລາຍລະອຽດ.